ໃນວັນທີ 17 ຕຸລາ 2025, ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດພິທີມອບຮັບໃບຢັ້ງຢືນສຳເລັດການຝຶກອົບຮົມ ສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານ ຄຸ້ມຄອງການເກັບລາຍຮັບສ່ວຍສາອາກອນ ປະຈຳປີ 2025 ໂດຍການເປັນປະທານ ແລະ ມອບໃບຢັ້ງຢືນຂອງທ່ານ ສຸພັນ ວີລະວົງ ຮອງຫົວໜ້າກົມສ່ວຍສາອາກອນ, ມີວິທະຍາກອນກົມສ່ວຍສາອາກອນ ແລະ ນັກສຳມະນາກອນ ຈາກຂະແໜງສ່ວຍສາອາກອນຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນພິທີ, ທ່ານ ສຸພັນ ວີລະວົງ ໄດ້ມອບໃບຢັ້ງຢືນສຳເລັດການສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານ ຄຸ້ມຄອງການເກັບລາຍຮັບສ່ວຍສາອາກອນປະຈຳປີ 2025 ໃຫ້ແກ່ນັກສຳມະນາກອນ. ພ້ອມກັນນັ້ນ, ຍັງໄດ້ເນັ້ນໃຫ້ນັກສຳມະນາກອນ ຈົ່ງນຳເອົາຄວາມຮູ້ໃນຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ເກີດປະໂຫຍດສູງສຸດ, ເຜີຍແຜ່ຕໍ່ໃຫ້ພະນັກງານຂະແໜງການຕົນ ແລະ ຜູ້ປະກອບການ ໃຫ້ສາມາດນຳໃຊ້ລະບົບໄດ້ເປັນຢ່າງດີ, ຮັບປະກັນໃຫ້ຜູ້ເສຍອາກອນປະຕິບັດພັນທະຢ່າງເຕັມສ່ວນ ແລະ ສາມາດກວດສອບໄດ້. ການຝຶກອົບຮົມໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ, ເຊິ່ງໄດ້ຝຶກເປັນເວລາ 5 ວັນ ແຕ່ວັນທີ 13 ຫາວັນທີ 17 ຕຸລາ 2025 ໂດຍເປັນການທວນຄືນບົດຮຽນໃຫ້ແກ່ນັກສຳມະນາກອນທີ່ເຄີຍໄດ້ຮັບການຝຶກອົບຮົມມາແລ້ວແຕ່ປີ 2018 ພ້ອມທັງເພີ່ມເຕີມບາງບົດຮຽນອັນໃໝ່ ເພື່ອນຳໄປຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດໃຫ້ແກ່ພະນັກງານສ່ວຍສາອາກອນປະຈຳແຂວງ ແລະ ຊ່ວຍເປັນຄູຝຶກອົບຮົມໃຫ້ແກ່ຊຸດຕໍ່ໆໄປ.